ຢູ່ອາຄານດ່ານສາກົນຂົວມິດຕະພາບລາວໄທແຫ່ງທີ 5 ປາກຊັນ ບຶງການ ໃນຕອນເຊົ້າຂອງວັນທີ 24 ກຸມພາ 2026 ໄດ້ຈັດພິທີມອບຮັບ ຕ່າງຫີນຂຶ້ນ ລະຫວ່າງບໍລິສັດລາວໂທລະຄົມມະນາຄົມສາຂາແຂວງບໍລິຄຳໄຊ ແລະ ຄະນະດ່ານຂຶ້ນ ໂດຍການກ່າວມອບຂອງທ່ານ ຈັນທະສອນ ບູລົມ ຫົວໜ້າສາຂາບໍລິສັດລາວໂທລະຄົມມະນາຄົມມະຫາຊົນແຂວງບໍລິຄຳໄຊ, ຮັບໂດຍທ່ານ ຄຳຫຼ້າ ຫຼວງແສງເພັດ ຫົວໜ້າຄະນະຄຸ້ມຄອງດ່ານຂົວມິດຕະພາບລາວໄທແຫ່ງທີ 5 ປາກຊັນ ບຶງການ, ມີພະນັກງານທັງສອງຝ່າຍເຂົ້າຮ່ວມເປັນສັກຂີພິຍານ. ຈຳນວນຕ່າງຫີນທີ່ນຳມາມອບໃຫ້ໃນຄັ້ງນີ້ມີທັງໝົດ 20 ໜ່ວຍ, ລວມມູນຄ່າ 19 ລ້ານກີບ. ຈຸດປະສົງກໍເພື່ອນຳໄປໄວ້ຕາມຈຸດຕ່າງໆ ເປັນຕົ້ນແມ່ນ ຈຸດຂຶ້ນລົງລົດໂດຍສານລະຫວ່າງປະເທດ, ສ້າງສິ່ງອຳນວຍຄວາມສະດວກສະບາຍໃຫ້ແກ່ຜູ້ມາໃຊ້ບໍລິການ. ໂອກາດດັ່ງກ່າວນີ້, ທ່ານ ຄຳຫຼ້າ ຫຼວງແສງເພັດ ຫົວໜ້າຄະນະຄຸ້ມຄອງດ່ານຂົວມິດຕະພາບລາວໄທແຫ່ງທີ 5 ປາກຊັນ ບຶງການ ໄດ້ຕົກລົງມອບໃບຍ້ອງຍໍໃຫ້ແກ່ບໍລິສັດລາວໂທລະຄົມມະນາຄົມມະຫາຊົນສາຂາແຂວງບໍລິຄຳໄຊ ທີ່ມີຜົນງານສະຫຼະທຶນຮອນຂອງບໍລິສັດປະກອບສ່ວນເຂົ້າໃນວຽກງານລວມ, ພ້ອມແລ້ວທີ່ຈະນຳເອົາເຄື່ອງມອບໃນຄັ້ງນີ້ນຳໃຊ້ໃຫ້ເກີດປະໂຫຍດຕໍ່ສັງຄົມ.